ພວກນ້ອງມາເບິ່ງບົດຮຽນໃນຂໍ້ນີ້ວ່າ ການຄິດໄລ່ນັ້ນຈະເປັນແນວໃດເນາະ. ສະນັ້ນເຮົາໄປເບິ່ງນຳກັນເລີຍ. ທຳອິດເນາະ ທຳອິດອ້າຍຈະຂໍອະທິບາຍບົດຮຽນໂດຍຫຍໍ້ວ່າເຂົາເຈົ້າເວົ້າກ່ຽວກັບເລື່ອງຫຍັງ ແລ້ວກໍໃນແຕ່ລະຂໍ້ເຂົາເຈົ້າໃຫ້ເຮົາຊອກຫາຫຍັງເນາະ. ສຳລັບບົດຮຽນໃນຂໍ້ນີ້ ເຂົາເຈົ້າໃຫ້ຮູ້ໜ່ວຍໝູນເນາະ ໃຫ້ຮູ້ໜ່ວຍໝູນສາມໜ່ວຍ ຊຶ່ງກໍຄື S1 S2 S3 ອອກມາ ໂດຍທີ່ວ່າຮູ້ໜ່ວຍໝູນຕົວນີ້ມັນຈະມີລັດສະໝີເທົ່າກັນເນາະ ແລ້ວກໍເທົ່າກັບ 1 ເຂົາເຈົ້າວາງຢູ່ໃນພື້ນພຽນອັນໃດອັນໜຶ່ງເນາະ ແລ້ວກໍຕ້ອງວາງຕິດກັນອີກເນາະ ວາງຕິດກັນຢູ່ໃນພື້ນພຽນອັນໃດອັນໜຶ່ງ. ຫຼັງຈາກນັ້ນກໍເອົາຮູ້ໜ່ວຍໝູນຕົວທີສີ່ທີ່ມີລັດສະໝີ R ເນາະ ໄປວາງຕິດເນາະ ວາງຕິດໃສ່ເທິງຂອງມັນ. ໝາຍຄວາມວ່າແນວໃດ? ໝາຍຄວາມວ່າມັນຈະມີຮູ້ໜ່ວຍໝູນສີ່ໜ່ວຍເນາະ ແລະ ສາມໜ່ວຍທຳອິດ S1S2 S3 ຕົວຢ່າງວ່າເຈ້ຍໃບນີ້ຈະເປັນພື້ນເນາະ ແລ້ວວາງ S1 S2 S3 ຕິດກັນເນາະ ລະຫວ່າງສາມໜ່ວຍຕິດກັນຢູ່ພື້ນ. ຈາກນັ້ນກໍເອົາ S4 ເນາະ ໜ່ວຍໝູນຕົວທີສີ່ຕົວນີ້ໄປໂຍງໃສ່ເທິງເນາະ ໂຍງແລ້ວກໍຕິດໃສ່ເທິງເນາະ. ມັນຈະຄືກັບຂອງຫຼິ້ນເດັກນ້ອຍເລີຍເນາະ. ສະນັ້ນ ເຂົາເຈົ້າເວົ້າຕໍ່ໄປວ່າຈຸດ O ຈຸດ A ຈຸດ B ເນາະ ແຕ່ລະຈຸດຕົວນີ້ລ້ວນແຕ່ເປັນຈຸດເຄິ່ງກາງເນາະ ຈຸດໃຈກາງຂອງສາມໜ່ວຍໝູນທີ່ວາງໄວ້ກ່ອນຢູ່ໃນພື້ນເນາະ ຕາມລຳດັບ. ຈຸດ G ຈຸດ G ຈະເປັນຈຸດຖ່ວງໜັກຂອງຮູບ 3JO AB ແລະ C ກັບ E ນະ ຈະເປັນຈຸດເຄິ່ງກາງຂອງ ຈຸດໃຈກາງຂອງຮູ້ໜ່ວຍໝູນ S4 ຕົວນີ້ ໃນກໍລະນີທີ່ວ່າລັດສະໝີຂອງມັນເທົ່າ 1 ແລະ ເທົ່າ 3 ຕາມລຳດັບ. ສ່ວນວ່າຜົນຄູນສະເກເລຂອງເວັກເຕີ GE ແລະ ເວັກເຕີ GC ຕົວນີ້ມັນຕ້ອງເປັນຈຳນວນທີ່ໃຫຍ່ກວ່າ 0 ໝາຍຄວາມວ່າແນວໃດ? ຖ້າໃຫຍ່ກວ່າ 0 ຢູ່ຈຸດນີ້ກໍຄືສອງເວັກເຕີຕົວນີ້ຕ້ອງມີລວມໄປໃນທິດອັນດຽວກັນເນາະ ໄປໃນທິດອັນດຽວກັນ ແລະ ມັນບໍ່ໄດ້ເທົ່າ 0 ສະແດງວ່າສອງເວັກເຕີຕົວນີ້ມັນກໍບໍ່ໄດ້ຕັ້ງສາກກັນອີກ. ຈຸດພິເສດຂອງມັນ ຂໍ້ທີໜຶ່ງ ຂໍ້ທີໜຶ່ງນີ້ເຂົາເຈົ້າໃຫ້ຊອກຫາຜົນຄູນສະເກເລເນາະ ຜົນຄູນສະເກເລຂອງແຕ່ລະຈຳນວນຕົວນີ້ ແຕ່ລະເວັກເຕີຕົວນີ້. ຂໍ້ທີສອງ ໃຫ້ຂຽນເວັກເຕີ OG ຕາມເວັກເຕີ OA ແລະກໍ OB ເນາະ. ຂໍ້ທີສາມ ຊອກຫາຜົນຄູນສະເກເລຄືເກົ່າເນາະ ຜົນຄູນສະເກເລຂອງເວັກເຕີ OG ກັບເວັກເຕີ OA ເວັກເຕີ GE ກັບເວັກເຕີ OA ເນາະ. ຂໍ້ທີສີ່ ຊອກຫາບໍລິມາດຂອງຮູບທັດຫຼ່ຽມເນາະ ຮູບທັດຫຼ່ຽມ OABE ສະແດງວ່າເມື່ອເວົ້າເຖິງບໍລິມາດຂອງຮູບທັດໃດໜຶ່ງ ກໍຕ້ອງເປັນເລຂາກາງຫາວຢູ່ແລ້ວ. ອັນນີ້ສຳນຶກວ່າມັນເປັນເລຂາກາງຫາວໄປເລີຍ. ຂໍ້ທີຫ້າເນາະ ໃຫ້ຂຽນເວັກເຕີ AE ຕາມເວັກເຕີ OA ແລະ OB ແລະກໍເວັກເຕີ OC. ສະນັ້ນເຮົາໄປເບິ່ງນຳກັນເລີຍເນາະ. ຍາກບໍ່? ມັນກໍບໍ່ເປັນບົດເລກທີ່ຍາກປານໃດເນາະ ກໍທຳມະດາທຳມະດາ ແຕ່ມັນຈະເປັນບົດເລກທີ່ຍາວ ແລ້ວກໍຕໍ່ເນື່ອງກັນໃນແຕ່ລະຂໍ້ແຕ່ລະຂໍ້. ສະນັ້ນເຮົາໄປເບິ່ງຂໍ້ທີໜຶ່ງ ຂໍ້ທີໜຶ່ງ ໂຕທຳອິດໃຫ້ຊອກຫາຜົນຄູນສະເກເລຂອງເວັກເຕີຫຍັງ? OA ເນາະ ຄູນດ້ວຍ OC ວ່າຜົນຄູນຕົວນີ້ມັນຈະເປັນແນວໃດເນາະ. ສະນັ້ນທຳອິດເຮົາໄປເບິ່ງຮູບແຕ້ມນຳກັນເລີຍ. ຮູບແຕ້ມເຂົາເຈົ້າວ່າວາງເນາະ ວາງເອົາສາມຮູ້ໜ່ວຍໝູນເນາະ ທຳອິດວາງເອົາສາມຮູ້ໜ່ວຍໝູນ ວາງສາມຮູ້ໜ່ວຍໝູນຕິດກັນຢູ່ພື້ນ ມັນເປັນເລຂາກາງຫາວ. ສະນັ້ນພວກນ້ອງຕ້ອງໃຊ້ຈິນຕະນາການສຳລັບຮູບໜ້ອຍໜຶ່ງເນາະ. ຕົວຢ່າງວ່າອ້າຍແຕ້ມອອກມາເປັນສາມຮູບວາງຕິດກັນໄປກ່ອນເນາະ. ສາມຮູບຕົວນີ້ມັນມີ ກໍຄືຮູບທີໜຶ່ງ ຮູບທີສອງ ແລະກໍຮູບທີສາມແມ່ນບໍ່? ແລະແຕ່ລະຮູບລ້ວນແຕ່ມີຈຸດໃຈກາງເປັນ OAB ຕາມລຳດັບເນາະ OAB ຕາມລຳດັບ. ຫຼັງຈາກນັ້ນວາງໄປແລ້ວເນາະ ເຮົາເບິ່ງກໍລະນີຂໍ້ທີໜຶ່ງເນາະ ມັນປະກົດມີຄ່າຂອງ 4 ເນາະ ຈຸດ 4 ຂຶ້ນມາ. ສະນັ້ນຈຸດ 4 ກໍຄື ຂອງບົດເຂົາເຈົ້າວ່າມັນຈະເປັນຈຸດເຄິ່ງກາງ ຫຼືວ່າຈຸດໃຈກາງຂອງຮູ້ໜ່ວຍໝູນ S4 ທີ່ເອົາມາໂຍງໃສ່ໃນກໍລະນີທີ່ວ່າລັດສະໝີຂອງມັນເທົ່າ 1. ສະນັ້ນເນາະ ອ້າຍແຕ້ມເປັນ ອັນນີ້ກໍຄືຮູ້ໜ່ວຍໝູນທີ່ເອົາມາວາງເນາະ ວາງຕິດໃສ່ເນາະ ວາງຕິດໃສ່ສາມຮູບ ອັນນີ້ກໍຄື S4 ນັ້ນເອງ. ແລະຈຸດເຄິ່ງກາງຂອງມັນໃນກໍລະນີລັດສະໝີເທົ່າ 1 ກໍຄືໃຫ້ເປັນ ເຂົາເຈົ້າໃຫ້ມາເປັນຈຸດ 4 ເນາະ ໃນລັກສະນະແບບນີ້. ສະນັ້ນຮູບແຕ້ມມັນຈະສັບສົນໜ້ອຍໜຶ່ງເນາະ. ຮູບແຕ້ມບໍ່ສຳຄັນ ສຳຄັນແຕ່ວ່າພວກນ້ອງສາມາດຈິນຕະນາການຮູບແຕ້ມໄດ້ຫຼືບໍ່ເນາະ. ສະນັ້ນເມື່ອເປັນແບບນີ້ ພວກນ້ອງຕໍ່ນະ ເວລານີ້ເຮົາຕໍ່ຈຸດໃຈກາງຂອງແຕ່ລະຮູບໜ່ວຍໝູນໄປໃສ່ເຂົ້າກັນນະ ຕໍ່ໄປເລີຍເນາະ ຕໍ່ຈຸດໃຈກາງໄປໃສ່ເຂົ້າກັນ ມັນຈະເປັນແບບນີ້ເນາະ. ສະນັ້ນ ໂຕທຳອິດເຂົາເຈົ້າໃຫ້ຊອກຫາຜົນຄູນສະກາເລລະຫວ່າງເວັກເຕີ OA ກັບເວັກເຕີ OC ສະນັ້ນ ມັນຕ້ອງມີການພົວພັນກັນລະຫວ່າງສາມຈຸດເນາະ ສາມເມັດ OA ແລະກະ C ແມ່ນບໍ່? OAC ສະນັ້ນ ມັນມີການພົວພັນລະຫວ່າງຮູດສາມ OAC ເນາະ. ສະນັ້ນ ອ້າຍຈະດຶງເອົາຮູດສາມ OAC ອອກມາເລີຍເນາະ ດຶງອອກມາ O ຢູ່ນີ້ C ຢູ່ນີ້ ແລ້ວກະຈຸດ A ຢູ່ນີ້ ອ້າຍດຶງອອກມາເປັນຮູດສາມ ແມ່ນບໍ່? ເຮົາເບິ່ງຢູ່ໃນນີ້ ມັນກະຈະເປັນຮູດສາມ. ແລະ ອີກຢ່າງໜຶ່ງ ພວກນ້ອງກໍຕ້ອງຮູ້ເນາະ ສິ່ງທີ່ຕ້ອງຮູ້ກໍຄື ສົມມຸດວ່າເຂົາເຈົ້າໃຫ້ຮູບໜ່ວຍມູນສອງໜ່ວຍມາຕິດເຂົ້າກັນເນາະ ໜ່ວຍມູນສອງໜ່ວຍມາຕິດເຂົ້າກັນ ແລະ ໃນແຕ່ລະຮູບໜ່ວຍມູນລ້ວນແຕ່ມີລັດສະໝີຂອງໃຜຂອງມັນເນາະ ແລະ ມີຈຸດໃຈກາງເປັນຂອງໃຜຂອງມັນ ເປັນຂອງໃຜຂອງມັນ. ໄລຍະຫ່າງລະຫວ່າງສອງຈຸດໃຈກາງຂອງສອງຮູບໜ່ວຍມູນທີ່ຕິດຕໍ່ນຳກັນແບບນີ້ເນາະ ກໍຄື O1 O2 ໂຕນີ້ກໍຈະຄືລັດສະໝີຂອງພວກມັນມາບວກກັນນັ້ນເອງ ແມ່ນຕິ? ເຮົາເບິ່ງງ່າຍໆ ຄືຈາກຮູບແຕ້ມກໍໄດ້ແນວນັ້ນເນາະ. ເມື່ອເອົາຕົວຢ່າງວ່າ ພວກນ້ອງເອົາຮູບໝາກບານເນາະ ໝາກບານສອງໜ່ວຍມາຕິດເຂົ້າກັນ ໂດຍທີ່ແຕ່ລະໜ່ວຍກໍມີລັດສະໝີແຕກຕ່າງກັນ ແລະ ກໍມີຈຸດໃຈກາງແຕກຕ່າງກັນ. ໄລຍະຫ່າງລະຫວ່າງຈຸດໃຈກາງຂອງພວກມັນກໍຄືໄລຍະຫ່າງລະຫວ່າງລັດສະໝີຂອງພວກມັນໄປບວກເຂົ້າກັນນັ້ນເອງ. ສະແດງວ່າຫຍັງ? ສະແດງວ່າຈາກສີ່ຮູບນະ ສີ່ຮູບໜ່ວຍມູນໂຕນີ້ລ້ວນແຕ່ມີລັດສະໝີເທົ່າໜຶ່ງໝົດ. ໝາຍຄວາມວ່າຈາກກໍລະນີນີ້ ເຮົາກໍຈະໄດ້ O ເນາະ OA OB ແລ້ວກໍ BA ແຕ່ລະຂ້າງມັນຈະເທົ່າກັນໝົດເລີຍນະ. ໄລຍະຫ່າງລະຫວ່າງຈຸດໃຈກາງຂອງແຕ່ລະຮູບໜ່ວຍມູນໄປຫາກັນມັນຈະເທົ່າກັນເລີຍ. ສະແດງວ່າ OA ກໍຄືໄລຍະຫ່າງລະຫວ່າງໜ່ວຍມູນໂຕທີໜຶ່ງໄປຫາໜ່ວຍມູນໂຕທີສອງ ແມ່ນບໍ່? ຈະເທົ່າກັບ OB ເທົ່າກັບ AB ແລ້ວກໍເທົ່າກັບ ນອກຈາກນັ້ນກໍມັນກໍຍັງເທົ່າກັບຫຍັງ? OC ເນາະ OC ແລ້ວກໍຈະເທົ່າກັບ AC ແລະກໍຍັງເທົ່າກັບ BC ເນາະ. ພວກນີ້ຈະເທົ່າກັນ ແລະຈະເທົ່າກັບລັດສະໝີຂອງພວກມັນບວກກັນ ກໍຄືໜຶ່ງບວກໜຶ່ງເທົ່າສອງນັ້ນເອງ ເທົ່າສອງນັ້ນເອງເນາະ. ແຕ່ລະຄ່າໂຕນີ້ເທົ່າສອງ ສະນັ້ນ ຜົນຄູນສະກາເລຂອງໂຕນີ້ກໍຄືຫຍັງ? n ຕາມສູດຜົນຄູນສະກາເລກໍຈະເປັນເວັກເຕີ OA ຄູນເວັກເຕີ OC ກໍຈະເປັນຂະໜາດຂອງພວກມັນຄູນກັນແມ່ນບໍ່? ຄູນກັນ ແລະ ຄູນໃຫ້ກົດຂອງມຸມປະກອບລະຫວ່າງພວກມັນນັ້ນເອງ. ອັນນີ້ກໍຄືສູດເນາະ ຄູນໃຫ້ກົດຂອງມຸມປະກອບລະຫວ່າງພວກມັນນັ້ນເອງ. ເວລານີ້ເຮົາຮູ້ກໍຄືຫຍັງ? ຮູ້ໄລຍະແຕ່ OA ກໍຄືສອງເນາະ OC ກໍຄືສອງແມ່ນບໍ່? ແລະ ມຸມໂຕນີ້ເດ? ມຸມໂຕນີ້ຕອນນີ້ອ້າຍດຶງຮູດສາມອອກມາ. ມຸມປະກອບລະຫວ່າງເວັກເຕີ OA ກັບເວັກເຕີ OC ກໍໝາຍຄວາມວ່າມຸມໂຕນີ້ນັ້ນແຫຼະແມ່ນບໍ່? ເວັກເຕີ OA ກໍຄືນີ້ແມ່ນບໍ່? ແລະ OC ກໍຄືແຕ່ O ໄປຫາ C ແລະ ມຸມປະກອບພວກມັນກໍຄືມຸມໂຕນີ້ນັ້ນເອງເນາະ. ແຕ່ເຮົາຮູ້ວ່າແຕ່ລະຂ້າງຂອງຮູບສາມໂຕນີ້ມັນຈະເທົ່າກັນ ເຊິ່ງເທົ່າກັບສອງໝົດເລີຍແມ່ນບໍ່? OA ເທົ່າກັບ AC ແລະກໍຈະເທົ່າກັບ OC ເທົ່າກັບສອງ. ແຕ່ລະຂ້າງເທົ່າກັບສອງ ໝາຍຄວາມວ່າຮູບສາມ OAB ໂຕນີ້ມັນຕ້ອງເປັນຮູບສາມສະເໝີເນາະ ທີ່ມີຂ້າງເທົ່າກັບສອງ. ໝາຍຄວາມວ່າຖ້າເປັນຮູບສາມສະເໝີ ມຸມຕ້ອງເທົ່າກັນເນາະ ກໍຄື 60 ອົງສານັ້ນເອງ 60 ອົງສາ. ຖ້າມຸມເປັນ 60 ອົງສາ ກໍໝາຍຄວາມວ່າມຸມນີ້ນີ້ແຫຼະຄື 60 ອົງສາເນາະ. 60 ອົງສາກໍແທນຄ່າເຂົ້າໄປເລີຍ ກໍຈະເປັນ OA ກໍຄືສອງເນາະ OC ກໍຄືສອງ ຄູນໃຫ້ກົດຂອງ 60 ກໍຄືໜຶ່ງສ່ວນສອງ ອອບສອງນັ້ນເອງເນາະ ອອບສອງນັ້ນເອງ. ອັນນີ້ກໍຄືຜົນຄູນສະກາເລໂຕທຳອິດ. ບັດນີ້ເຮົາໄປເບິ່ງຜົນຄູນສະກາເລໂຕທີສອງ. ຜົນຄູນສະກາເລໂຕທີສອງ ເຂົາຈະໃຫ້ຊອກຫາຫຍັງ? ຜົນຄູນລະຫວ່າງ OA ກັບຫຍັງ? OG ເນາະ. ໃຫ້ຊອກຫາໂຕນີ້ວ່າມັນຈະເປັນແນວໃດ? OA ກັບ OG G ນີ້ເປັນຈຸດເຄິ່ງກາງ ຫຼືວ່າຈຸດທັບໜັກຂອງຮູບສາມ OAB ແມ່ນບໍ່? ຫົວບົດເຂົາເຈົ້າໃຫ້ມາ. ສະນັ້ນໝາຍຄວາມວ່າຈຸດ G ຈະເປັນຈຸດໃດຈຸດໜຶ່ງທີ່ຢູ່ໃນຈຸດໃຈກາງເນາະ ຂອງຮູບສາມໂຕນີ້. ສົມມຸດວ່າ G ຢູ່ນີ້ເນາະ G ຢູ່ນີ້. ສະນັ້ນມັນຈະມີການພົວພັນລະຫວ່າງຮູບສາມ OAB ແລະ ຈຸດ G ເນາະ ຈຸດ G ທີ່ເປັນຈຸດທັບໜັກຂອງມັນ. ສະນັ້ນອ້າຍຈະດຶງເອົາຮູບສາມ OAB ອອກມາເລີຍ. ຕົວຢ່າງອ້າຍດຶງເອົາຮູບສາມ OAB ອອກມາ. O ຢູ່ນີ້ A ກໍຕ້ອງຢູ່ນີ້ B ຢູ່ນີ້ແມ່ນບໍ່? ແລະ G ເປັນຈຸດຖ່ວງໜັກຂອງມັນ ກໍຄືຈຸດໃຈກາງຂອງຮູບສາມສະເໝີໂຕນີ້ແມ່ນຕິ? ເປັນຫຍັງມັນຈຶ່ງເປັນຮູບສາມສະເໝີ? ເບິ່ງຢູ່ໃນເງື່ອນໄຂໂຕທຳອິດເນາະ OA ກໍເທົ່າ 2 AB ກໍເທົ່າ 2 ແລະ OB ກໍເທົ່າ 2 ຄືກັນເລີຍເນາະ ຄືກັນເລີຍ. ສະນັ້ນໂຕນີ້ກໍຄືຮູບສາມເຈ ໂຕນີ້ກໍຄືຮູບສາມເຈເມື່ອກີ້ນີ້ເນາະ ມັນກໍເປັນຮູບສາມເຈສະເໝີ. ອັນນີ້ກໍອີງຕາມຜົນຄູນສະເກເລ ກໍຄືຈະເປັນຂະໜາດຂອງເວັກເຕີ OA ຄູນໃຫ້ຂະໜາດຂອງເວັກເຕີ OG ແລະ ຄູນໃຫ້ໂກສຂອງມຸມປະກອບລະຫວ່າງສອງເວັກເຕີດັ່ງກ່າວເນາະ. ຕອນນີ້ເຮົາຮູ້ກໍຄືຮູ້ຫຍັງ? OA ກໍຄືຮູດ 2 ໄປແລ້ວເນາະ ແຕ່ວ່າ OG ເຮົາຍັງບໍ່ຮູ້ ມຸມໂຕນີ້ກໍຍັງບໍ່ຮູ້ອີກແມ່ນບໍ່? ລະຫວ່າງສອງຄ່າໂຕນີ້ກໍຍັງບໍ່ຮູ້ເນາະ. ແຕ່ມຸມໂຕນີ້ງ່າຍບໍ່? ມຸມໂຕນີ້ເຮົາເບິ່ງຕາມຮູບແຕ້ມ ເຮົາກໍເບິ່ງອອກເລີຍແມ່ນບໍ່? ໃນຮູບໂຕນີ້ ມຸມໃຫຍ່ໂຕນີ້ກໍເປັນມຸມ 60 ອົງສາເນາະ. ມຸມ 60 ອົງສາ. ຕົວຢ່າງວ່າຖ້າອ້າຍຂີດຈາກຈຸດ O ໄປຜ່ານຈຸດ G ໂຕນີ້ ໄປຕັດກັບຂ້າງ AB ໂຕນີ້ ໃຫ້ໝາຍເປັນແມ່ນ M ໃສ່ ໃຫ້ໝາຍເປັນແມ່ນ M ໃສ່. ອີງຕາມຄຸນລັກສະນະຂອງຮູບສາມເຈສະເໝີເນາະ OM ໂຕນີ້ນະ OM ໂຕນີ້ກັບ OG ໂຕນີ້ມັນຈະເປັນເສັ້ນຊື່ດຽວກັນເລີຍ ແລະ ມັນທັງເປັນເສັ້ນແບ່ງເຄິ່ງມຸມເນາະ ທັງເປັນເສັ້ນຈອມກາງ ຈອມສາກ ເສັ້ນກາງສາກເລີຍເນາະ. ເພາະວ່າຮູບສາມເຈ OAB ມັນເປັນຮູບສາມເຈສະເໝີ. ສະແດງວ່າຖ້າ OG ໂຕນີ້ກໍຄື OM ໂຕນີ້ເປັນເສັ້ນແບ່ງເຄິ່ງມຸມຂອງມຸມຢູ່ຈອມ O ກໍໝາຍຄວາມວ່າມຸມທີ່ປະກອບລະຫວ່າງເວັກເຕີ OA ກັບ OG ເນາະ ຈະເທົ່າກັບມຸມທີ່ປະກອບລະຫວ່າງເວັກເຕີ OB ກັບ OG ໝາຍຄວາມວ່າມັນຈະແບ່ງມຸມສອງມຸມໂຕນີ້ອອກເປັນສອງສ່ວນເທົ່າກັນເນາະ ສອງສ່ວນເທົ່າກັນ. ສະແດງວ່າມຸມນີ້ກໍຄືມຸມ 60 ສ່ວນ 2 ນັ້ນເອງ ກໍຄືມຸມ 30 ອົງສານັ້ນເອງ. ສ່ວນ OG ເດ OG ເຮົາຈະຊອກຫາໄດ້ແນວໃດນະ? G ເປັນຈຸດຖອກໜັກຂອງຮູບສາມເຈສະເໝີ ແລະ M ເມື່ອເຮົາຂີດຕໍ່ໄປເນາະ ກໍຈະເປັນຈຸດເຄິ່ງກາງຂອງຂ້າງ AB. ສະນັ້ນອີງຕາມຄວາມເປັນຈຸດຖອກໜັກຂອງຮູບສາມເຈເນາະ ຈຸດຖອກໜັກຂອງຮູບສາມເຈ OG ໂຕນີ້ກໍຈະເທົ່າກັບຫຍັງ? ເປັນ 2 ສ່ວນ 3 ເທື່ອຂອງເວັກເຕີ OM ຂອງ ON ເນາະ ຖ້າເວົ້າໄລຍະກໍເປັນ 2 ສ່ວນ 3 ເນາະ ຂອງ OM. ແຕ່ OM ເຮົາສາມາດຊອກຫາໄດ້ບໍ່? OM ໄດ້ ບໍ່ມີບັນຫາແມ່ນຕິ? OM ກໍຄືເຮົາຕ້ອງເບິ່ງຕາມຮູບສາມເຈສາກ OMB ນັ້ນເອງ ຫຼືວ່າຮູບສາມເຈສາກ OMA ກໍບໍ່ມີບັນຫາແມ່ນຕິ? ໂດຍທີ່ມີຂ້າງຕິດແປະກໍຄື OM ນັ້ນເອງ ແລະ ຂ້າງກົງໜ້າກໍຄື BM ແລະ ກົງສາກກໍຄື OB ນັ້ນເອງເນາະ. ສະນັ້ນ ອີງຕາມຫຼັກເກນປີຕາກໍເລີຍ OM ກໍຈະເທົ່າກັບຮາກຂັ້ນສອງຂອງຂ້າງກົງສາກກຳລັງສອງ ກໍຄື OB ກຳລັງສອງນະ. ຕອນນີ້ເຮົາມາເບິ່ງຮູບສາມເຈສາກໂຕລຸ່ມນີ້ເນາະ OBM ຈະລົບໃຫ້ຂ້າງກົງໜ້ານະ ຂຶ້ນກຳລັງສອງ ກໍຄື NB ກຳລັງສອງນັ້ນເອງເນາະ ຈະເທົ່າກັບ 2 ສ່ວນ 3 OB ກໍຄື 2 ແມ່ນບໍ່? 2 ກຳລັງສອງເທົ່າ 4 ແຕ່ວ່າ NB N ເປັນຈຸດເຄິ່ງກາງຂອງ AB ໝາຍຄວາມວ່າ NB ຈະເທົ່າກັບ NA ເຊິ່ງເທົ່າກັບເຄິ່ງໜຶ່ງຂອງ AB ເນາະ AB ເທົ່າ 2 ເຄິ່ງໜຶ່ງກໍຈະເປັນ 1 ຂຶ້ນກຳລັງສອງກໍ 1 ຄືເກົ່າເນາະ ເທົ່າກັບ 2 ສ່ວນ 3 ຮາກຂັ້ນສອງຂອງ 3 ແມ່ນບໍ່? ອອກເປັນແບບນີ້ ກໍແທນຄ່າເຂົ້າໄປເລີຍ ນີ້ກໍຄື 2 ໂຕນີ້ກໍຄື OG ກໍຄື 2 ສ່ວນ 3 ຮາກຂັ້ນສອງ 3 ໂກສຂອງມຸມ 30 ກໍຄືຮາກຂັ້ນສອງ 3 ສ່ວນ 2 ຄຳນວນອອກເປັນເທົ່າໃດ? 2 ຫານ 2 ໝົດ ຮາກຂັ້ນສອງ 3 ຄູນຮາກສອງ 3 ຫານ 3 ໝົດ ຍັງເຫຼືອ 2 ເນາະ. ສະແດງວ່າຜົນຄູນສະເກເລຂອງເວັກເຕີ OA ຄູນໃຫ້ OG ກໍເປັນ 2 ເນາະ. ບາດນີ້ເຮົາໄປເບິ່ງໂຕທີສາມ ໂຕທີສາມກໍຄືກັນເລີຍເນາະ. ໂຕທີສາມກໍເຂົາເຈົ້າໃຫ້ຊອກຫາຜົນຄູນສະເກເລລະຫວ່າງເວັກເຕີ OB ກັບເວັກເຕີ OG ວ່າມັນຈະເທົ່າກັນເທົ່າໃດ. OB ກັບ OG ກໍຄືກັນກັບ OA ຄູນກັບເວັກເຕີ OG ຄືກັນເລີຍ ພຽງແຕ່ມັນປ່ຽນຈາກຈຸດ A ກັບຈຸດ B ມາໄວ້ນຳກັນຊື່ໆ. ສະນັ້ນອັນນີ້ເຮົາອີງຕາມຜົນຄູນສະເກເລເຂົ້າໄປເນາະ ອີງຕາມສູດເຂົ້າໄປເລີຍນະ ກໍຈະເປັນມຸມປະກອບລະຫວ່າງ OB ກັບ OG ເນາະ. ມຸມໂຕນີ້ກັບມຸມໂຕນີ້ອັນດຽວກັນເລີຍເນາະ ເປັນມຸມ 30 ອົງສາເລີຍເນາະ ເປັນມຸມ 30 ອົງສາ ເພາະວ່າມັນເປັນພຽງແຕ່ມຸມ OB ກັບ OG ຊື່ໆ ສະແດງວ່າມັນເປັນມຸມນີ້ ມຸມຢູ່ລຸ່ມນີ້ຊື່ໆເນາະ. ສະນັ້ນມຸມຢູ່ລຸ່ມກັບມຸມຢູ່ເທິງຈະເປັນມຸມ 30 ອົງສາຄືກັນເລີຍ. ແທນຄ່າເຂົ້າໄປເລີຍ OB ເມື່ອກີ້ເນາະ ມັນມີຄ່າເທົ່າກັບ 2 OG ກໍຄືມີຄ່າເທົ່າກັບ 2 ຮາກສອງ 3 ສ່ວນ 3 ສະແດງວ່າແທນຄ່າເຂົ້າໄປກໍຈະເປັນ 2 ຄູນໃຫ້ 2 ຮາກຂັ້ນສອງ 3 ສ່ວນ 3 ແລະ ຄູນໃຫ້ໂກສຂອງ 30 ຮາກຂັ້ນສອງ 3 ສ່ວນ 2 ຈະມີຄຳຕອບເທົ່າກັບ 2 ຄືກັນກັບຜົນຄູນສະເກເລຂອງເວັກເຕີ OA ຄູນໃຫ້ເວັກເຕີ OG ເລີຍເນາະ. ອັນນີ້ກໍຄືຂໍ້ທີ 1. ບັດນີ້ເຮົາໄປເບິ່ງຂໍ້ທີສອງລອງເບິ່ງ ຂໍ້ທີສອງເຂົາເຈົ້າວ່າແນວໃດ? ຂໍ້ທີສອງໃຫ້ຂຽນເວັກເຕີ OG ຕົວນີ້ຕາມຫຍັງ? OA ແລ້ວກໍ OB ແມ່ນບໍ່? ເຮົາຈະຂຽນແນວໃດ? ຕອນນີ້ມັນມີການພົວພັນກັນລະຫວ່າງ OA ກັບ B ສະແດງວ່າມັນຕ້ອງເປັນຮູບສາມແຈໂຕທີ່ຢູ່ພື້ນແລ້ວເນາະ ຮູບສາມແຈ OAB ນັ້ນເອງ ຮູບສາມແຈ OAB ນັ້ນເອງ. ສະນັ້ນເຮົາໄປເບິ່ງຈາກກໍລະນີນີ້ເລີຍເນາະ ຈາກກໍລະນີຮູບຕົວນີ້ເລີຍ ເຮົາໄປເບິ່ງຮູບຕົວນີ້ເລີຍ. ຮູບຕົວນີ້ເຮົາຈະມີຫຍັງ? ຖ້າ N ເປັນຈຸດເຄິ່ງກາງຂອງຂ້າງ AB ຄືເມື່ອກີ້ນີ້ເນາະ ເຮົາຈະມີຫຍັງ? ເຮົາຈະມີອີງຕາມການພົວພັນຂອງຈຸດຖ່ວງໜັກ ຈະມີ OG ເວັກເຕີ OG ຕົວນີ້ຈະເປັນສອງສ່ວນສາມຂອງເວັກເຕີ OM ຄືກັນກັບເມື່ອກີ້ອ້າຍຂຽນຢູ່ລຸ່ມນີ້ເລີຍເນາະ. ແຕ່ຖ້າໃສ່ເວັກເຕີເຂົ້າໄປ ມັນກໍຕ້ອງເປັນເວັກເຕີໃສ່ ຕ້ອງຢູ່ໃນທິດດຽວກັນເນາະ. ຈຸດເຂົ້າຈະເລີ່ມຈາກ O ຄືກັນ ແລະ ຈຸດປາຍກໍຄື G ກັບ M ເນາະ ມັນຈະເປັນສອງສ່ວນສາມເທື່ອຂອງເວັກເຕີ OM ເນາະ. ແຕ່ວ່າເມື່ອເຮົາໄປເບິ່ງເວັກເຕີ OM ເນາະ OM ເນາະ ເຮົາໄປເບິ່ງເວັກເຕີ OM ເຮົາເບິ່ງຕາມຮູບສາມແຈ OAM ແລ້ວກໍ OBM ສອງຮູບສາມແຈ. ຖ້າເຮົາເບິ່ງໄປຕາມເບື້ອງ A OM ກໍຈະເທົ່າກັບ ຕາມການພົວພັນສ້າງ OM ຈະເທົ່າກັບ OA ບວກໃຫ້ AM ແມ່ນບໍ່? ຕາມການພົວພັນສ້າງເນາະ. ອັນນີ້ກໍຄືເບິ່ງໄປຕາມເບື້ອງ A. ຖ້າເຮົາເບິ່ງໄປຕາມເບື້ອງ B ເດ້ OM ກໍຈະເທົ່າກັບ OB ບວກໃຫ້ BM ແມ່ນບໍ່? ຫຼັງຈາກນັ້ນເອົາສອງຕົວນີ້ມາບວກເຂົ້າກັນກໍຈະເປັນຫຍັງ? OM ບວກໃຫ້ OM ກໍເປັນສອງເທື່ອຂອງ OM ເນາະ ຈະເທົ່າກັບ OA ບວກໃຫ້ OB ບວກໃຫ້ເວັກເຕີ AM ບວກໃຫ້ BM AM ເນາະ ບວກໃຫ້ BN ແມ່ນຕິ? ເມື່ອນີ້ N ເປັນຈຸດເຄິ່ງກາງຂອງຂ້າງ AB ແລະ ສອງເວັກເຕີຕົວນີ້ເນາະ ມັນຈະປິ່ນທິດກັນເນາະ. ຖ້າເປັນຈຸດເຄິ່ງກາງ ໄລຍະແຕ່ A ຫາ M ຕ້ອງເທົ່າກັບ M ຫາ B ແຕ່ສອງເວັກເຕີຕົວນີ້ເປັນເວັກເຕີປິ່ນທິດກັນ ສະນັ້ນບວກກັນຕ້ອງເປັນສູນເນາະ. ອັນນີ້ເອົາສູນອອກໄປ ສະແດງວ່າຈະໄດ້ສອງເທື່ອຂອງເວັກເຕີ OM ເທົ່າກັບ OA ບວກໃຫ້ເວັກເຕີ OB ເນາະ ເວັກເຕີ OA ບວກເວັກເຕີ OB ສອງເທື່ອຂອງເວັກເຕີ OM ເທົ່າກັບເວັກເຕີ OA ບວກ OB ກໍແທນຊະນີ້ນີ້ເລີຍເນາະ ເພາະວ່າມີສອງເທື່ອ ສະນັ້ນບໍ່ຈຳເປັນຈະຖອນເອົາ OM ເລີຍເນາະ. ແທນເຂົ້າໃສ່ກໍຈະເປັນ OG ຈະເທົ່າກັບ ສອງເທື່ອກໍຈະເປັນໜຶ່ງສ່ວນສາມເນາະ ເວັກເຕີ OA ບວກໃຫ້ເວັກເຕີ OB ນັ້ນເອງເນາະ. ອັນນີ້ກໍຄືຂໍ້ທີສອງ ງ່າຍແມ່ນບໍ່? ມັນຈະເປັນເລຂາແຜ່ນພຽງທຳມະດາ ສະນັ້ນບໍ່ມີບັນຫາເນາະ. ບັດນີ້ເຮົາໄປເບິ່ງຂໍ້ທີສາມ ຂໍ້ທີສາມເຮັດຫຍັງ? ຂໍ້ທີສາມນີ້ ໃຫ້ຊອກຫາຜົນຄູນສະກາເລອີກແມ່ນບໍ່? ຜົນຄູນສະກາເລຂອງເວັກເຕີ GE ຄູນໃຫ້ເວັກເຕີ OA. ຕອນນີ້ປາກົດມີຈຸດ A ອອກມາແລ້ວ ພວກນ້ອງຕ້ອງສັງເກດຈຸດ E ຈຸດ E ຢູ່ໃນຫົວບົດເຂົາເຈົ້າວ່າມັນເປັນຈຸດເຄິ່ງກາງຂອງໜ່ວຍໝູນ SC ໃນກໍລະນີທີ່ລັດສະໝີຂອງມັນກໍຄືເທົ່າກັບສາມນັ້ນເອງແມ່ນບໍ່? ກໍຄືໃນກໍລະນີທີ່ລັດສະໝີເທົ່າກັບສາມ ສະນັ້ນຮູບແຕ້ມກໍຄືກັນ ແຕ່ວ່າລັດສະໝີມັນຈະໃຫຍ່ຂຶ້ນເນາະ ໃຫຍ່ຂຶ້ນໝາຍຄວາມວ່າຮູບໜ່ວຍໝູນ SC ໂຕທີ່ເຂົາເຈົ້າເອົາມາຍອງໃສ່ ມັນກໍຕ້ອງໃຫຍ່ກວ່ານະ ໂຕທຳອິດ ໃຫຍ່ກວ່າໂຕທຳອິດ. ສະນັ້ນເບິ່ງຢູ່ນີ້ເນາະ ເບິ່ງຢູ່ນີ້ ລະຫວ່າງຜົນຄູນໂຕນີ້ ເຮົາສາມາດປ່ຽນອອກມາເປັນ EG ຄູນໃຫ້ OA ໂຕນີ້ເນາະ ຕາມການພົວພັນສ້າງເລີຍ ເວັກເຕີ GE ໂຕນີ້ເຮົາຂຽນເປັນ GO ບວກໃຫ້ OE ເນາະ ແລະໄປຄູນໃຫ້ເວັກເຕີ OA ບໍ່ມີບັນຫາແມ່ນຕິ? ເພາະວ່າເວັກເຕີ GO ບວກໃຫ້ OE ກໍເທົ່າກັບເວັກເຕີ GE ນັ້ນເອງເນາະ. ແລະຕໍ່ໄປເວັກເຕີ GO ໂຕນີ້ເຮົາປ່ຽນມາເປັນລົບເວັກເຕີ OG ເນາະ ບໍ່ມີບັນຫາ ບວກໃຫ້ OE ແລະຄູນໃຫ້ເວັກເຕີ OA ເນາະ. ຈາກນັ້ນກໍຄູນເອົາ OA ເຂົ້າໄປ ກໍຈະເປັນ OA ຄູນໃຫ້ OE ລົບໃຫ້ OA ຄູນໃຫ້ OG ເນາະ. OA ຄື O ຄູນ OG ເນາະ ເວັກເຕີໂຕນີ້ຢູ່ໃນຂໍ້ທີໜຶ່ງເນາະ ມີຄ່າເທົ່າກັບສອງ ເຮົາຄູນໄປແລ້ວເນາະ ມີຄ່າເທົ່າກັບສອງ. ແລ້ວຕໍ່ໄປເຮົາຕ້ອງຊອກຫາໂຕນີ້ແມ່ນບໍ່? ຊອກຫາຜົນຄູນລະຫວ່າງເວັກເຕີ OA ກັບເວັກເຕີ OE ເນາະ. OA ກັບ OE ມັນກໍຄ້າຍໆຄືກໍລະນີທຳອິດ ແຕ່ວ່າມັນຈະປ່ຽນຈາກຈຸດ C ໂຕນີ້ມາເປັນຈຸດ E ຊື່ໆ ເນາະ, ຈຸດ E ມັນເປັນຕົວ C. ສະນັ້ນ ເວລາອ້າຍດຶງເອົາຮູສາມ J ເນາະ, ມັນຈະມີການພົວພັນກັນລະຫວ່າງຮູສາມ J OAE ເນາະ, ອ້າຍດຶງເອົາຮູສາມ J OAE ອອກມາເນາະ, ລຶບຮູຕົວນີ້ຖິ້ມ. ເວລາອ້າຍດຶງອອກມາ ມັນກໍຈະເປັນຮູສາມ J ແບບນີ້ O ຢູ່ນີ້ A ຢູ່ນີ້ E ຢູ່ນີ້ເນາະ. ແຕ່ວ່າຕອນນີ້ລັດສະໝີຂອງຮູບໜ່ວຍມູນ SC ຕົວນີ້ ຢ່າລືມວ່າລັດສະໝີມັນປ່ຽນມາເປັນສາມແລ້ວເນາະ, ຮູບມັນຈະໃຫຍ່ຂຶ້ນແລ້ວ. ແຕ່ວ່າເຮົາໃຊ້ຮູບເດີມກໍໄດ້ ບໍ່ມີບັນຫາເນາະ. ໃຫ້ຈິນຕະນາການວ່າຮູບໂຕທີ່ເອົາມາໂຍງໃສ່ຢູ່ເທິງ ມັນຕ້ອງເປັນຮູບໜ່ວຍມູນທີ່ໃຫຍ່ຂຶ້ນເນາະ. ຖ້າເປັນລັດສະໝີເທົ່າກັບສາມ ສະນັ້ນໄລຍະຫ່າງລະຫວ່າງຈຸດໃຈກາງຫາຈຸດໃຈກາງ ຄືເມື່ອກີ້ນີ້ເລີຍ ຕ້ອງເປັນໜຶ່ງບວກໃຫ້ສາມ ກໍເປັນສີ່ນີ້ເລີຍເນາະ ແລະ ຈາກພື້ນໄປຫາ A ໄປຫາ E ກໍເປັນສີ່ເນາະ, OA ກໍຍັງຄືເກົ່າເນາະ ເປັນສອງຄືເກົ່າ, OA ກໍເປັນສອງຄືເກົ່າ. ສະນັ້ນມຸມປະກອບລະຫວ່າງຕົວນີ້ເນາະ, ອັນນີ້ເຮົາໃຊ້ອີງຕາມຜົນຄູນສະເກເລເຂົ້າໄປເນາະ, ຈະເປັນ OA ຄູນໃຫ້ຂະໜາດຂອງ OE ໂກສຂອງມຸມປະກອບລະຫວ່າງເວັກເຕີ OA ກັບເວັກເຕີ OE ແລ້ວມັນລົບໃຫ້ສອງນະ, ລົບໃຫ້ສອງ O ຕົວນີ້ຂຽນຢູ່ເທິງ ສອງກໍຄືສອງ ຜົນຄູນຂອງເວັກເຕີ OA ກັບເວັກເຕີ OG ເນາະ. ບາດນີ້ມຸມຕົວນີ້ ໂກສຂອງມຸມຕົວນີ້ເຮົາຈະເບິ່ງແນວໃດ? ໂກສຂອງມຸມຕົວນີ້ ມຸມປະກອບລະຫວ່າງເວັກເຕີ OA ກັບ OE ກໍຄືມຸມນີ້ນັ້ນເອງແມ່ນບໍ່? ມຸມນີ້ນັ້ນເອງແຫຼະ. ມຸມນີ້ນັ້ນເອງ ເພາະວ່າເວັກເຕີ OA ກໍຄືເວັກເຕີນີ້ເນາະ ແລະ ເວັກເຕີ OE ກໍຄືເວັກເຕີຕົວນີ້. ສະນັ້ນເຮົາເບິ່ງຮູສາມ J OAE ຕົວນີ້ ຮູສາມ J ຕົວນີ້ມີສອງຂ້າງເທົ່າກັນແມ່ນບໍ່? ສອງຂ້າງເທົ່າກັນຄືຂ້າງໃດ? ຂ້າງ OE ກັບຂ້າງ AE ແມ່ນບໍ່? ຊຶ່ງມັນເທົ່າກັບສີ່ ສະແດງວ່າຮູສາມ J OAE ຕົວນີ້ຕ້ອງເປັນຮູສາມ J ທ່ຽງເນາະ ທີ່ມີສອງຂ້າງເທົ່າກັນ. ຖ້າເປັນຮູສາມ J ທ່ຽງ ເມື່ອເຮົາສາຍຢູ່ຈອມ E ໄປໃສ່ຈຸດສູນກາງຂອງຂ້າງ OA ເນາະ ໝາຍເປັນຈຸດ I ໃດໜຶ່ງເນາະ, ຈຸດ I ໃດໜຶ່ງກໍແລ້ວແຕ່ ຈຸດຫຍັງກໍແລ້ວແຕ່ ມັນຕ້ອງຕັ້ງສາກກັນແມ່ນຕິ? ຕ້ອງຕັ້ງສາກກັນແລ້ວແບ່ງໄລຍະ OA ອອກເປັນສອງສ່ວນເທົ່າກັນເນາະ, ສອງສ່ວນເທົ່າກັນ ໝາຍຄວາມວ່າໄລຍະ OI ຈະເທົ່າກັບ IA ເນາະ, ແບ່ງອອກເປັນສອງສ່ວນເທົ່າກັນ. ສະນັ້ນ ໂກສຂອງມຸມຕົວນີ້ເຮົາສາມາດຊອກຫາໄດ້ແມ່ນຕິ? ຖ້າເຮົາເບິ່ງຕາມຮູສາມ J ສາກ OIE ເນາະ, ເຮົາກໍຈະໄດ້ໂກສຂອງມຸມປະກອບລະຫວ່າງເວັກເຕີ OA ກັບເວັກເຕີ OE ຕົວນີ້ເນາະ, ກໍຄືມຸມຕົວນີ້ນັ້ນເອງແມ່ນບໍ່? ຖ້າອ້າຍໝາຍຕົວນີ້ເປັນມຸມເຕຕາ ກໍຈະເປັນໂກສຂອງມຸມເຕຕານັ້ນເອງເນາະ. ໂກສຂອງມຸມເຕຕາກໍຄື ຖ້າເຮົາເບິ່ງຕາມຮູສາມ J ຄືເມື່ອກີ້ອ້າຍວ່າເນາະ, ຮູສາມ J ສາກ OIE ກໍຈະເປັນຂ້າງຕິດແປະສ່ວນໃຫ້ກົງສາແມ່ນຕິ? ໂກສກໍເປັນຕິດແປະສ່ວນກົງສາ ກໍຈະເປັນ OI ສ່ວນໃຫ້ OE ເນາະ. OI ກໍຄືເຄິ່ງໜຶ່ງຂອງ OA ກໍຈະເປັນເຄິ່ງໜຶ່ງຂອງສອງ ກໍຈະເປັນໜຶ່ງແມ່ນບໍ່? OE ກໍຈະເປັນສີ່ເນາະ. ສະແດງວ່າໂກສຂອງມຸມຕົວນີ້ອອກຄ່າເທົ່າກັບສີ່ເນາະ. ອັນນີ້ມີຄ່າເທົ່າກັບສີ່ ໃສ່ບີແດງຊະເນາະ. ອັນນີ້ມີຄ່າເທົ່າກັບສີ່ ມີຄ່າເທົ່າກັບໜຶ່ງສ່ວນສີ່ ບໍ່ແມ່ນສີ່ເນາະ ໜຶ່ງສ່ວນສີ່. ແລ້ວ OE ເຮົາຮູ້ເນາະ OA ກໍຄືຮູ້ເນາະ OA ກໍຄືມີຄ່າເທົ່າກັບສອງ OE ກໍຄືມີຄ່າເທົ່າກັບສີ່. ສະແດງວ່າແທນຄ່າເຂົ້າໄປເລີຍ ກໍຈະເປັນ ແທນຄ່າເຂົ້າໄປກໍຈະເປັນສອງຄູນສີ່ ແລ້ວກໍຄູນໃຫ້ໜຶ່ງສ່ວນສີ່ ເທົ່າກັບສອງຄືກັນເນາະ ເທົ່າກັບສອງ. ເອົາ ແມ່ນບໍ່? ແມ່ນສອງແທ້ບໍ່? ເທົ່າກັບສອງເນາະ. ຖ້າເທົ່າສອງ ເອົາຫຍັງມາລົບທີ່ສອງອີກແມ່ນບໍ່? ລົບສອງຕົວນີ້ອີກ ຕ້ອງມາລົບອີກສອງ. ອັນນີ້ເທົ່າສອງ ສອງລົບສອງກໍເປັນສູນ ເທົ່າສູນໄປແມ່ນບໍ່? ສະແດງວ່າຂໍ້ທີສາມ ຜົນຄູນສະເກເລຕົວນີ້ຈະເປັນສູນ. ໂອເຄ ບາດນີ້ເຮົາໄປເບິ່ງຂໍ້ທີສີ່ ຂໍ້ທີສີ່ເພິ່ນວ່າແນວໃດ? ຂໍ້ທີສີ່ນີ້ຊອກຫາບໍລິມາດຂອງຮູບທາດຫຼ່ຽມນະ ບາດນີ້ເນາະ. ຊອກຫາ V ຂອງຮູບທາດຫຼ່ຽມ OABE ເນາະ OABE. ສະນັ້ນ ອ້າຍຈະດຶງຈາກຮູບນະ ຈາກຮູບເທິງມາເປັນຮູບເລຂາກັງເຮົາເລີຍເດ້. ຕົວຢ່າງອ້າຍດຶງອອກມາ ພື້ນຂອງມັນຈະເປັນ ຖືເອົາພື້ນເປັນຮູບສາມ J OAB ເນາະ OAB ອ້າຍຈະດຶງມາເປັນພື້ນ ສົມມຸດວ່າ ເນາະ ອ້າຍດຶງມາເປັນ O ຢູ່ນີ້ A ຢູ່ນີ້ ແລ້ວກໍ B ຢູ່ທີ່ຈຸດນີ້ເນາະ ມາເປັນພື້ນ ແລະ E ກໍຄືຈຸດທີ່ຢູ່ໃນກາງເຮົາເນາະ ສົມມຸດ E ຢູ່ນີ້. ຕົວນີ້ມັນຈະເປັນຮູບທາດໃນລັກສະນະແບບນີ້ເນາະ ເປັນຮູບທາດຫຼຽນໃນລັກສະນະແບບນີ້ ແລະ G G ກໍຈະເປັນຈຸດຖ່ວງໜັກຂອງຮູບສາມເຈ. ສົມມຸດໃຫ້ G ຢູ່ນີ້ ຈຸດຖ່ວງໜັກຂອງຮູບສາມເຈ OAB ເນາະ. ຕອນນີ້ເຂົາເຈົ້າໃຫ້ຊອກຫາບໍລິມາດຂອງຮູບທາດຫຼຽນຕົວນີ້ແຫຼະ. ຮູບທາດຫຼຽນຕົວນີ້ເປັນແນວໃດ? ເຮົາຮູ້ແຕ່ລະຂ້າງເນາະ ຂ້າງ OA ສອງ ແລ້ວກໍ OB ສອງ ແລ້ວກໍ BA ກໍຄືສອງ ສ່ວນສາມຂ້າງທີ່ຍັງເຫຼືອກໍຄືມີຄ່າເທົ່າກັບສີ່ ສີ່ ແມ່ນບໍ່? ສີ່ ສີ່ໝົດ. ສະນັ້ນຮູບທາດຫຼຽນຕົວນີ້ມັນກໍຕ້ອງເປັນຮູບທາດສາມຫຼຽນສະເໝີຫັ້ນແຫຼະເນາະ ທາດສາມຫຼຽນສະເໝີ ທີ່ມີພື້ນເປັນຮູບສາມເຈສະເໝີເນາະ ມີພື້ນ OAB ເປັນຮູບສາມເຈສະເໝີ. ສະນັ້ນເນື້ອທີ່ຂອງຮູບທາດຫຼຽນ ບໍລິມາດຂອງຮູບທາດຫຼຽນກໍຄືຫຍັງ? V ເນາະ V ຕົວນີ້ຖ້າເຮົາໃຫ້ຖືເອົາ E ເປັນຈອມເນາະ E ເປັນຈອມ E ເປັນຈອມ ແລະ ພື້ນກໍຄືຮູບສາມເຈ OAB ເນາະ. ສະນັ້ນບໍລິມາດຂອງຮູບທາດຕົວນີ້ກໍຄື ສູດກໍຄືໜຶ່ງສ່ວນສາມ ເນື້ອທີ່ພື້ນເນາະ ພື້ນກໍຄື ເນື້ອທີ່ພື້ນກໍຄືໃຫ້ພື້ນເປັນສາມເຈ OAB ແລ້ວມາຄູນໃຫ້ລວນສູງ. ລວນສູງຕອນນີ້ເຮົາຈະຮູ້ວ່າລວນສູງມັນເປັນຫຍັງ. ສົມມຸດວ່າໃຫ້ລວນສູງເປັນ ຕອນນີ້ລວນສູງກໍຈະເປັນ GE ນັ້ນເອງເນາະ GE ນັ້ນເອງ ຄູນໃຫ້ລວນສູງ GE ນັ້ນເອງເນາະ. ສະນັ້ນເຮົາຕ້ອງໄປຊອກຫາເນື້ອທີ່ຂອງຮູບສາມເຈ OAB ແລ້ວກໍລວນສູງ ແລ້ວກໍໄປແທນໃສ່ໄດ້ບໍລິມາດ. ເນື້ອທີ່ຕົວນີ້ກໍຈະເປັນຫຍັງ? ເນື້ອທີ່ຂອງຮູບສາມເຈ OAB ຕົວນີ້ກໍຄືໜຶ່ງສ່ວນສອງເນາະ ໜຶ່ງສ່ວນສອງຄູນໃຫ້ໄລຍະ ເມື່ອກີ້ນີ້ອ້າຍໃສ່ໄປເນາະ ຈຸດນີ້ກໍຄືຈຸດ N ແມ່ນບໍ່? ອ້າຍໃສ່ໄປເນາະ ໃຫ້ຈຸດ N ຈະເທົ່າກັບ ຕັ້ງສາກກໍສະແດງວ່າ ໜຶ່ງສ່ວນສອງຂອງຂ້າງກໍຄື AB ເນາະ ຄູນໃຫ້ລວນສູງ ລວນສູງກໍຄື OM ເນາະ OM AB ກໍຄືເຮົາຮູ້ແລ້ວເນາະ AB ມີຄ່າເທົ່າກັບສອງ ແລະ OM ນີ້ຄືເຮົາຊອກຫາກໍຄືສອງ ຫາກກັບສອງ ສາມສ່ວນສາມເນາະ. ສະແດງວ່າແທນຄ່າເຂົ້າໄປກໍຈະເປັນໜຶ່ງສ່ວນສອງຄູນໃຫ້ສອງຄູນໃຫ້ສອງ ຫາກກັບສອງ ສາມສ່ວນສາມ ແມ່ນບໍ່? ແມ່ນເນາະ. ແທນຄ່າເຂົ້າໄປກໍຈະເປັນສອງ ອັນນີ້ບໍ່ແມ່ນບໍ່? ON ແມ່ນບໍ່? ON ເມື່ອກີ້ນີ້ເປັນເທົ່າໃດ? OM ເມື່ອກີ້ກໍຈະເປັນ ບໍ່ແມ່ນເນາະ ON ບໍ່ແມ່ນຕົວນີ້ OM ກໍຄືຮາກຂັ້ນສອງຂອງສາມນະ OM ກໍຄືຮາກຂັ້ນສອງຂອງສາມເນາະ ເພາະວ່າມັນຈະເປັນຮາກຂັ້ນສອງຂອງສອງກຳລັງສອງລົບໜຶ່ງ ກໍຈະເປັນຮາກຂັ້ນສອງຂອງສາມເນາະ OM ກໍຄືຮາກຂັ້ນສອງຂອງສາມ. ສະນັ້ນແທນເຂົ້າໄປກໍຈະເປັນ ອັນນີ້ກໍຈະເປັນຮາກຂັ້ນສອງຂອງສາມເນາະ ສອງກັບສອງຫານກັນໝົດ ເຫຼືອເປັນຮາກຂັ້ນສອງຂອງສາມ ສະແດງວ່າເນື້ອທີ່ເປັນ ເນື້ອທີ່ຂອງພື້ນເປັນຮາກຂັ້ນສອງຂອງສາມ. ຕໍ່ໄປເຮົາຊອກຫາລວນສູງເດ້ ຊອກຫາລວນສູງໄດ້ແນວໃດ? ເຮົາຢາກຮູ້ວ່າຕົວນີ້ເປັນລວນສູງ ຖ້າເວົ້າເຖິງລວນສູງຂອງຮູບທາດ ແນ່ນອນມັນຕ້ອງຕັ້ງສາກກັບພື້ນຢູ່ສະເໝີເນາະ ແຕ່ເຮົາຈະຢືນຢັນແນວໃດວ່າມັນຕັ້ງສາກກັບພື້ນ? ອັນນີ້ກໍຄືບັນຫາເນາະ ອັນນີ້ກໍຄືບັນຫາ. ໄລຍະໃດເນາະ ຈາກຈຸດເນາະ ຈາກຈຸດຈອມໄປຫາພື້ນນະ ຈະຕັ້ງສາກຈະເປັນລວນສູງໄດ້ ກໍຕໍ່ເມື່ອມັນຕ້ອງຕັ້ງສາກກັບພື້ນພຽນເນາະ ພື້ນພຽນ OAB ເນາະ. ເປັນຫຍັງເຮົາຈຶ່ງເວົ້າວ່າຕົວນີ້ເປັນລວນສູງໄດ້ເນາະ? ເປັນຫຍັງເຮົາຈຶ່ງເວົ້າວ່າຕົວນີ້ເປັນລວນສູງໄດ້? ເປັນລວນສູງເນາະ. ເປັນຫຍັງເຮົາຈຶ່ງເວົ້າຕົວນີ້ເປັນລວນສູງໄດ້? ກໍເພາະວ່າຂໍ້ທີສາມເຮົາມີຫຍັງ? ເຮົາມີຫຍັງ? ເຮົາມີຫຍັງ? ເຮົາມີເວັກເຕີ EG ຕົວນີ້ເນາະ EG ຕົວນີ້ຄູນໃຫ້ເວັກເຕີ OA ເມື່ອກີ້ນີ້ເນາະ ມັນເປັນສູນແມ່ນບໍ່? ມັນເປັນສູນ ໝາຍຄວາມວ່າຜົນຄູນລະຫວ່າງສອງເວັກເຕີເທົ່າສູນເນາະ ຜົນຄູນສະເກລຂອງສອງເວັກເຕີເທົ່າສູນ ກໍສະແດງວ່າສອງເວັກເຕີຕົວນີ້ມັນຕ້ອງເປັນເວັກເຕີທີ່ຕັ້ງສາກກັນເນາະ ຕັ້ງສາກກັນ. ຖ້າຕັ້ງສາກກັນ ໝາຍຄວາມວ່າ ອີກຢ່າງໜຶ່ງເນາະ ໃນກໍລະນີດຽວກັນ ເວັກເຕີ GE ຄູນກັບເວັກເຕີ OB ກໍຕ້ອງຕັ້ງສາກກັນຄືກັນ. ຢາກພິສູດກໍໄດ້ເນາະ ບໍ່ມີບັນຫາ. ສະນັ້ນ ອ້າຍແນະນຳໃຫ້ພວກນ້ອງພິສູດວ່າເວັກເຕີ GE ເນາະ ຄູນໃຫ້ເວັກເຕີ OB ກໍຕ້ອງເປັນສູນເນາະ ແລະ ອີກຢ່າງໜຶ່ງ ເວັກເຕີ GE ຄູນໃຫ້ເວັກເຕີ OC ຕົວນີ້ກໍຕ້ອງ OC ບໍ່ແມ່ນ ແມ່ນແລ້ວເນາະ ມີແຕ່ສອງກໍລະນີ ຕົວນີ້ກໍຕ້ອງເປັນສູນຄືກັນ. ຕົວນີ້ອ້າຍແນະນຳໃຫ້ພວກນ້ອງພິສູດເນາະ ຄ້າຍໆຄືກັນກັບຕົວຢູ່ເທິງທີ່ຢູ່ໃນຂໍ້ທີສາມໄປນະ. ຖ້າສອງຕົວນີ້ຕັ້ງສາກກັນ ກໍໝາຍຄວາມວ່າໄລຍະ GE ຕົວນີ້ເປັນລວນສູງເລີຍເນາະ ເປັນລວນສູງ ເພາະວ່າມັນຈະຕັ້ງສາກກັບພື້ນພຽນ OAB ເລີຍ ເປັນລວນສູງ. ເມື່ອເປັນລວນສູງແລ້ວ ເຮົາກໍຊອກໄດ້ແມ່ນບໍ່? ເຮົາຮູ້ວ່າເປັນລວນສູງກໍຊອກໄດ້ ຊອກໄດ້ ຈາກຫຍັງ? ຖ້າເປັນລວນສູງ ເຮົາດຶງເອົາຮູດ 3J ຕົວນີ້ມາເລີຍ 3J OEG ອອກມາເລີຍເນາະ. ເຮົາດຶງເອົາຮູດ 3J ເມື່ອດຶງເອົາຮູດ 3J ອ້າຍຈະແຕ້ມໃສ່ນີ້ກໍໄດ້ເນາະ. ເມື່ອດຶງອອກມາຈະເປັນ ດຶງຮູດ 3J ມັນສາກຢູ່ຈຸດ G ເນາະ ຈຸດ G ຢູ່ນີ້ ຈຸດ O ຢູ່ນີ້ ແລະ ຈຸດ E ກໍຄືຈຸດໜຶ່ງທີ່ຢູ່ນີ້ເນາະ ຊຶ່ງມີຂ້າງ OE ກໍຄື 4 ແລະ ຂ້າງນີ້ກໍຄືຂ້າງທີ່ເຮົາຕ້ອງການຊອກຫາລວນສູງນັ້ນເອງເນາະ. ສ່ວນ OG ເມື່ອກີ້ເຮົາຊອກຫາໄດ້ເປັນ 2 ຫາກກັບ 2 3 ສ່ວນ 3 ນັ້ນເອງ. ສະແດງວ່າຈາກຮູດ 3J ສາກຕົວນີ້ບໍ່ມີບັນຫາແມ່ນຕິ? GE ກໍຈະເທົ່າກັບ GE ກໍຄືຂ້າງກົງໜ້າເນາະ ຂ້າງກົງໜ້າຂອງມຸມຕົວນີ້ນັ້ນເອງ. ສະແດງວ່າອີງຕາມຫຼັກເກນປີຕາກໍເຂົ້າໄປເລີຍ ກໍຈະເປັນຮາກຂັ້ນສອງຂອງກົງສາກກຳລັງສອງ ກໍຄື OE ກຳລັງສອງ ລົບໃຫ້ OG ກຳລັງສອງເນາະ OG ກຳລັງສອງກໍຄື 2 ຮາກຂັ້ນສອງ 3 ສ່ວນ 3 ທັງໝົດກຳລັງສອງນັ້ນເອງເນາະ. ຄຳນວນຕໍ່ໄປກໍຈະເປັນຮາກຂັ້ນສອງຂອງ 4 4 16 ລົບໃຫ້ ອັນນີ້ຈະເປັນ 2 2 4 ສ່ວນ 3 ເນາະ ແມ່ນບໍ່? ເທົ່າກັບ 3 ຄູນໃຫ້ 16 ກໍຈະເປັນ 48 48 ລົບໃຫ້ 4 ກໍຈະເປັນ 44 44 ແມ່ນບໍ່? 44 ຈະເປັນຮາກຂັ້ນສອງຂອງ 44 ສ່ວນໃຫ້ຫຍັງ? ສ່ວນໃຫ້ 3 ເນາະ. ຮາກຂັ້ນສອງຂອງ 44 ຂຽນເປັນ 2 ຮາກຂັ້ນສອງຂອງ 11 ສ່ວນ 3 ໄດ້ແມ່ນຕິ? ບໍ່ມີບັນຫາ. ອັນນີ້ກໍຄືລວນສູງ ຊຶ່ງເທົ່າກັບລວນສູງນັ້ນເອງເນາະ ລວນສູງ. ຈາກນັ້ນກໍແທນຄ່າເຂົ້າໄປເລີຍ ເມື່ອຮູ້ເນາະ ເມື່ອຮູ້ຄ່າຂອງລວນສູງ ແລະ ເນື້ອທີ່ຂອງພື້ນ ກໍແທນຄ່າເຂົ້າໄປເລີຍ ກໍຈະໄດ້ບໍລິມາດອອກມາເລີຍເນາະ. ແທນຄ່າເຂົ້າໄປ ເນື້ອທີ່ຕົວນີ້ກໍຄືມີຄ່າເທົ່າກັບຮາກຂັ້ນສອງ 3 ສະນັ້ນແທນຄ່າເຂົ້າໄປ ລວນສູງກໍຄືມີຄ່າເທົ່າກັບ 2 ຮາກຂັ້ນສອງຂອງ 11 ສ່ວນ 3 ເນາະ. ແທນຄ່າເຂົ້າໄປກໍຈະໄດ້ເປັນເທົ່າກັບ 1 ສ່ວນ 3 ຄູນຮາກຂັ້ນສອງ 3 ຄູນ 2 ຮາກຂັ້ນສອງ 11 ສ່ວນ 3 ເນາະ. ຄຳນວນທຳມະດາ ຮາກຂັ້ນ 3 ຮາກຂັ້ນ 3 ໝົດໄປ ຍັງເຫຼືອເປັນ 2 ສ່ວນ 3 ຮາກຂັ້ນສອງ 11. ອັນນີ້ກໍຄືບໍລິມາດເນາະ ບໍລິມາດຂອງຖາດ. ແລ້ວໄປສຳລັບຂໍ້ທີ 4 ບາດນີ້ຂໍ້ທີ 5 ເດ ຂໍ້ທີ 5 ໃຫ້ຂຽນເວັກເຕີ AE ເນາະ ຕາມເວັກເຕີ OA ແລ້ວກໍ OB ແລ້ວກໍ OC ຈະຂຽນແນວໃດ? ເບິ່ງຮູບຕົວນີ້ຄືເກົ່າເນາະ ເບິ່ງຮູບຕົວນີ້ຄືເກົ່າ ເພາະວ່າເຂົາເຈົ້າໃຫ້ຂຽນແຕ່ວ່າ ໃຫ້ຂຽນພຽງແຕ່ ຂຽນເວັກເຕີ AE ຕົວນີ້ນີ້ແຫຼະເນາະ AE ຕາມຕົວອັກສອນຄີລາຍເນາະ AE ຕາມເວັກເຕີ OA ແລ້ວກໍ OB ແລະ OC ນັ້ນເອງນະ. ຂຽນເວັກເຕີ AE ຕົວນີ້ຕາມເວັກເຕີ OA OB ແລ້ວກໍ OC. ອ້າວ OC ໝາຍຄວາມວ່າຈັ່ງໃດ? OC ກໍຕ້ອງເປັນຈຸດໜຶ່ງທີ່ຢູ່ໃນ ຖ້າເຮົາແຕ້ມເມື່ອກີ້ເນາະ ເມື່ອກີ້ອ້າຍແຕ້ມຮູບເມື່ອກີ້ຜ່ານໄປເນາະ ເຮົາໄປເບິ່ງວ່າ ໂອ້ ລະຫວ່າງຈຸດ C ກັບຈຸດ E ມັນຈະເປັນແນວໃດກັນເນາະ ລະຫວ່າງຈຸດ E ແລະຈຸດ C ມັນຈະເປັນແນວໃດກັນ ມັນມີການພົວພັນແນວໃດເນາະ. ຈາກເມື່ອກີ້ທີ່ເຮົາຮູ້ຫຍັງ? ເຮົາຮູ້ເວັກເຕີ GE ຕົວນີ້ເນາະ ຄູນໃຫ້ຫຍັງ? ເວັກເຕີ OA ຕົວນີ້ເນາະ ມັນເທົ່າກັບ 0 ເນາະ ເທົ່າກັບ 0 ໝາຍຄວາມວ່າ ຄືອ້າຍເວົ້າໄປເນາະ GE ຕົວນີ້ມັນກໍຕ້ອງຕັ້ງສາກກັບພື້ນພຽນ OAB ເນາະ OAB ເນາະ OAB ໃນລັກສະນະດຽວກັນເລີຍເນາະ ໃນລັກສະນະດຽວກັນເລີຍເນາະ. ເມື່ອເວົ້າເຖິງຈຸດ C ຈຸດ C ທີ່ເປັນຈຸດເຄິ່ງກາງຂອງ ຈຸດໃຈກາງຂອງໜ່ວຍໝູນ SC ເນາະ ໃນກໍລະນີທີ່ R ລັດສະໝີຂອງມັນເທົ່າກັບ 3 ກໍແບບດຽວກັນເລີຍເນາະ GC ກໍຕັ້ງສາກກັບພື້ນພຽນອັນນີ້ອັນດຽວກັນເລີຍ. ຖ້າຕັ້ງສາກ ທັງສອງຕົວນີ້ຕັ້ງສາກກັນແລ້ວ ເຂົາເຈົ້າໃຫ້ມາຢູ່ໃນຫົວບົດກໍຄື ເວັກເຕີ GE ຕົວນີ້ເນາະ ຄູນໃຫ້ GC ຕົວນີ້ ມັນຕ້ອງເປັນຈຳນວນທີ່ໃຫຍ່ກວ່າ 0 ເນາະ ໃຫຍ່ກວ່າ 0 ໝາຍຄວາມວ່າເປັນຄ່າບວກເນາະ ສອງເວັກເຕີຄູນກັນເປັນຄ່າບວກ ກໍໝາຍຄວາມວ່າໄປໃນທິດດຽວກັນນັ້ນແຫຼະ. ຖ້າເວັກເຕີຕົວນີ້ມາໃນທິດລົບ ເວັກເຕີຕົວນີ້ກໍຕ້ອງມາທິດລົບ ເພາະວ່າລົບຄູນລົບຈຶ່ງກາຍມາເປັນບວກ ແມ່ນບໍ່? ເປັນຈຳນວນທີ່ໃຫຍ່ກວ່າ 0. ຖ້າເວັກເຕີຕົວນີ້ໄປໃນທິດບວກ ແລະເວັກເຕີ GC ກໍຕ້ອງໄປໃນທິດບວກ. ອີກຢ່າງໜຶ່ງເນາະ ສອງເວັກເຕີໂຕນີ້ຄູນກັນບໍ່ເປັນເວັກເຕີສູນເນາະ ມັນໃຫຍ່ກວ່າສູນຂຶ້ນເມືອ ບໍ່ເປັນເວັກເຕີສູນ ສະນັ້ນມັນບໍ່ໄດ້ຕັ້ງສາກກັນ ໝາຍຄວາມວ່າມັນຈະຢູ່ໃນເສັ້ນຊື່ດຽວກັນເລີຍເນາະ. ຈາກທັງໝົດແຕ່ລະກໍລະນີນີ້ ເຮົາກໍຈະຖອນໄດ້ເວັກເຕີຢູ່ໃນເສັ້ນຊື່ດຽວກັນ ຫຼືວ່າຈະຂະໜານກັນເນາະ. ສອງເວັກເຕີໂຕນີ້ຈະຂະໜານກັນເລີຍ. ຖ້າເຮົາແຕ້ມອອກມາ ມັນຈະເປັນລັກສະນະແບບນີ້ແຫຼະ ຄືເມື່ອກີ້ນີ້ເລີຍເນາະ. ຈຸດນີ້ກໍຄືຈຸດ G ຈຸດ O ແລະ C ຈະຢູ່ນີ້ E ກໍຈະຍາວອອກໄປເນາະ ແບບນີ້ນັ້ນເອງ. ໄລຍະກໍຈະເປັນ C ເນາະ OE ກໍຈະເປັນ C ແລະ OC ຄືເມື່ອກີ້ເນາະ ຢູ່ໃນຂໍ້ທີ 1 ກໍຄື 2 ນັ້ນເອງເນາະ. OG ກໍຄື 2 OG ເມື່ອກີ້ 2 ຫາກກັບ 2 3 ສ່ວນ 3 ນັ້ນເອງເນາະ ແບບນີ້ນັ້ນເອງ. ເປັນແບບນີ້ນັ້ນເອງ. ສະແດງວ່າເຮົາຈະຂຽນໄດ້ແນວໃດເນາະ? ຈະຂຽນແນວໃດ? ຮູບນີ້ຈະລຶບອອກ ຮູບນີ້ບໍ່ຖືກນຳໃຊ້ເນາະ ໃຊ້ຮູບນີ້ ໃຊ້ຮູບນີ້. ສະນັ້ນ ອ້າຍຈະຂໍແຕ້ມຮູບໃສ່ຂ້າງນີ້ເນາະ. ອັນນີ້ກໍຄື OG OG C ແລ້ວກໍ E ອັນນີ້ຈະຕັ້ງສາກກັນ ເພາະວ່າ GE ເປັນລວນສູງແມ່ນຕິ ສະນັ້ນມັນຕັ້ງສາກກັນ. ອັນນີ້ກໍຄື C ໄລຍະ ນີ້ກໍຄື 2 ນີ້ກໍຄື 2 ຫາກກັບ 2 3 ສ່ວນ 3 ເນາະ. ບັດນີ້ເຮົາໄປຂຽນ ເຂົາເຈົ້າໃຫ້ຂຽນເວັກເຕີ AE ເນາະ ຂຽນເວັກເຕີ AE ກໍຖອນໄປເລີຍ. ເວັກເຕີ AE ອີງຕາມການພົວພັນສາກ ກໍຈະເປັນເວັກເຕີ AO ຫັ້ນແຫຼະເນາະ ບວກໃຫ້ ຖ້າໃຊ້ເປັນເວັກເຕີ O ກໍຄື AO ບວກໃຫ້ OE ນັ້ນເອງເນາະ. ເວັກເຕີ AO ເຮົາປ່ຽນມາເປັນລົບເວັກເຕີ OA ໄດ້ ບໍ່ມີບັນຫາແມ່ນຕິ. ສະນັ້ນຂຽນເປັນເວັກເຕີ OE ລົບເວັກເຕີ OA ໄດ້ເລີຍ ບໍ່ມີບັນຫາ. ໃຫ້ຂຽນຕາມເວັກເຕີ OA ເບິ່ງ ມັນປາກົດມີເວັກເຕີ OA ອອກມາຕົວໜຶ່ງແລ້ວເນາະ. ແຕ່ຕົວນີ້ ເວັກເຕີ OE ຕົວນີ້ ຕາມການພົວພັນສາກ ກໍຈະເປັນ ຂຽນວ່າ ເຊິ່ງວ່າເວັກເຕີ OE ຕົວນີ້ກໍຈະເທົ່າກັບນະ ເວັກເຕີ OG ເຮົາໃຊ້ເປັນ OG ນະ OG ກັບ GE ເພາະວ່າເຮົາຈະໃຊ້ຮູບຕົວນີ້ເນາະ. ການພົວພັນສາກໄດ້ແບບນີ້ແມ່ນບໍ່? ສະນັ້ນເຮົາກໍແທນເຂົ້າໄປເປັນ OG ບວກໃຫ້ GE ແລ້ວກໍລົບ OA ນັ້ນເອງເນາະ ລົບ OA ນັ້ນເອງ. ແຕ່ວ່າເວັກເຕີ OG ຕົວນີ້ OG ຕົວນີ້ຢູ່ໃນຂໍ້ທີ 2 ກໍຄືຫຍັງ? ຢູ່ໃນຂໍ້ທີ 2 ກໍຄືເທົ່າກັບ 1 ສ່ວນ 3 ເວັກເຕີ OA ແມ່ນບໍ່? ບວກໃຫ້ເວັກເຕີ OB ຕົວນີ້ເຮົາຮູ້ໄປແລ້ວເນາະ ກໍແທນຄ່າເຂົ້າໄປເລີຍ ກໍຈະເປັນ 1 ສ່ວນ 3 ເທື່ອ ມາລົບໃຫ້ 1 ເທື່ອ ກໍຈະເປັນ ສຳລັບເວັກເຕີ OA ກໍຈະເປັນລົບ 2 ສ່ວນ 3 ເວັກເຕີ OA ເນາະ ບວກໃຫ້ 1 ສ່ວນ 3 ເວັກເຕີ OB ເນາະ ແລະ ມາບວກໃຫ້ເວັກເຕີຕົວນີ້ GE ນັ້ນເອງ. ບັນຫາກໍຄືເຮົາຂຽນໄດ້ອອກມາແລ້ວ ມີເວັກເຕີ OA ແລ້ວກໍ OB ແຕ່ຍັງບໍ່ປາກົດມີເວັກເຕີ OC ເນາະ. ສະນັ້ນເຮົາຕ້ອງໄດ້ໄປເບິ່ງຕົວນີ້. ເຮົາຈະເບິ່ງຕົວນີ້ໃນກໍລະນີນີ້ ເບິ່ງແນວໃດເນາະ ໄປເບິ່ງ. ຈາກເມື່ອກີ້ນີ້ເຮົາຮູ້ວ່ານີ້ GC ກໍຄື G ຫາ C ນັ້ນແຫຼະ ເວັກເຕີນີ້ແຫຼະເນາະ. GC ກໍຄື G ຫາ C ໄລຍະເຮົາກໍຮູ້ແລ້ວເນາະ GC ເມື່ອກີ້ເນາະ ເຮົາຊອກຫາຈາກຮູບສາມເຈສາກ OGE ຕົວນີ້ OGE ຕົວນີ້ເຮົາຮູ້ເນາະ ເຮົາສາມາດໄດ້ໄລຍະ GE ໄດ້ ແລະກໍຈາກຮູບສາມເຈສາກ OGC ຕົວນີ້ ໄລຍະ GC ເຮົາກໍສາມາດຊອກຫາໄດ້ແມ່ນບໍ່? ສະນັ້ນ ຖ້າເຮົາຂຽນໄປຕາມເວັກເຕີເນາະ ເອົາຊອກຫາໄລຍະກ່ອນຊະ E ເນາະ EGE ຕົວນີ້ມັນກໍຈະເທົ່າກັບ ເບິ່ງຕາມຮູບສາມເຈສາກຄືເມື່ອກີ້ເນາະ ຈະເທົ່າກັບກົງສາກກັບຮາກຂັ້ນສອງ ກົງສາກກຳລັງສອງ ກໍຄື 4 4 16 ເມື່ອກີ້ນີ້ຊອກຫາໄປແລ້ວເນາະ ອັນນີ້ກໍເປັນ 4 ສ່ວນ 3 ເມື່ອກີ້ຊອກມາເປັນ 2 ຮາກຂັ້ນສອງຂອງ 11 ສ່ວນ ອັນນີ້ກໍຄື 2 ຮາກຂັ້ນສອງຂອງ 11 ສ່ວນ 3 ເນາະ ແລະ ອີກຕົວໜຶ່ງກໍຄື GC ເມື່ອກີ້ເຮົາກໍຊອກໄປເນາະ ຈະເທົ່າກັບຮາກຂັ້ນສອງຂອງ 2 ກຳລັງສອງ 4 ລົບໃຫ້ ຕົວນີ້ກໍຄື 4 ສ່ວນ 3 ເທົ່າກັບ 4 3 12 ເປັນ 8 ເນາະ ຮາກຂັ້ນສອງຂອງ 8 ສ່ວນ 3 ກໍເປັນ 2 ຮາກຂັ້ນສອງຂອງ 2 ສ່ວນ 3. ແຕ່ລະໄລຍະເຮົາຮູ້ແມ່ນບໍ່? ກໍຄືໄລຍະນີ້ເຮົາຮູ້ມາເປັນ 2 ຮາກຂັ້ນສອງຂອງ 2 ສ່ວນ 3 ແລະ ໄລຍະຕົວນີ້ກໍເປັນ 2 ຮາກຂັ້ນສອງຂອງ 11 ສ່ວນ 3 ນັ້ນເອງນະ. ຮູ້ແຕ່ລະໄລຍະ ຖ້າເຮົາຂຽນເປັນເວັກເຕີອອກມາຈະຂຽນແນວໃດ? ຖ້າເຮົາຂຽນເປັນເວັກເຕີອອກມາ ເນາະ. ຂຽນເປັນເວັກເຕີອອກມາກໍຈະຄືເອົາເວັກເຕີ GE ມາຫານ GC ເນາະ. ສອງເວັກເຕີຕົວນີ້ຫານກັນ ກໍຄືໄລຍະຫານກັນນັ້ນເອງເນາະ. ສາມຫານໃຫ້ສອງ ຫ້າຂັ້ນສອງກໍສອງສ່ວນສາມ ຫານກັນຍັງເຫຼືອຫຍັງ? ຫານກັນກໍຈະຍັງເຫຼືອຫ້າຂັ້ນສອງຂອງ11/2 ແມ່ນບໍ່? ຫ້າຂັ້ນສອງ 11/2 ນະ. ເມື່ອຮູ້ແນວນີ້ກໍຈະສະແດງວ່າເນາະ ເອົາເວັກເຕີ GC ຕົວນີ້ຍ້າຍໄປຝັ່ງນັ້ນ ກໍສະແດງວ່າເວັກເຕີ GE ຈະເທົ່າກັບຫ້າຂັ້ນສອງຂອງ11/2ຂອງ 11/2ຂອງເວັກເຕີ GE GC ນັ້ນເອງເນາະ GC ນັ້ນເອງ. ອ້າວ ສະນັ້ນເຮົາແທນໃສ່ຕົວນີ້ເລີຍເນາະ ແທນໃສ່ຕົວນີ້ເລີຍ ເຮົາຮູ້ວ່າເວັກເຕີ GE ຕົວນີ້ເປັນຫ້າຂັ້ນສອງ 11/2ເທື່ອຂອງເວັກເຕີ GC ກໍແທນເຂົ້າໃສ່ຕົວນີ້ເລີຍເນາະ. ຕອນນີ້ຮູ້ບໍ່ສຳຄັນແລ້ວ ໄປເບິ່ງເລີຍ. ຕໍ່ໄປເລີຍເນາະ ຕໍ່ໄປກໍສະແດງວ່າຕົວນີ້ກໍຄືຄ່າຂອງເວັກເຕີ AE ເນາະ AE ນັ້ນເອງ ສະແດງວ່າ AE ກໍຈະເທົ່າກັບ AE ກໍຈະເທົ່າກັບ ຄືຊິບໍ່ພໍຂຽນເນາະ ຂຽນໃສ່ຢູ່ເທິງນີ້ເລີຍ. AE ກໍຈະເທົ່າກັບລົບສອງສ່ວນສາມເວັກເຕີ OA ແລ້ວກໍບວກໜຶ່ງສ່ວນສາມເວັກເຕີ OB ບວກໃຫ້ເວັກເຕີ GE ກໍຄືຫຍັງ? GE ກໍຄືຮາກຂັ້ນສອງຂອງ11/2ເວັກເຕີ GC ເນາະ ເວັກເຕີ GC ເວັກເຕີ GC ນີ້ເຮົາກໍອີງຕາມການພົວພັນສ້າງກໍຈະເປັນ GO ບວກໃຫ້ OC ເພາະມັນປະກົດມີ OC ອອກມາແມ່ນຕິ? ປະກົດມີ OC ອອກມາ ແທນເຂົ້າໄປເລີຍກໍຈະເປັນລົບສອງສ່ວນສາມເວັກເຕີ OA ບວກໃຫ້ໜຶ່ງສ່ວນສາມເວັກເຕີ OB ແລ້ວກໍບວກໃຫ້ ອັນນີ້ຄັນເຮົາຈະຮູ້ເລີຍກໍຈະເປັນຮາກຂັ້ນສອງ 22/2 ເວັກເຕີ GC ກໍແທນດ້ວຍ GO ບວກໃຫ້ OC ເນາະ. ຄຳນວນຕໍ່ໄປຕິບເລີຍ ເທົ່າກັບລົບສອງສ່ວນສາມເວັກເຕີ OA ບວກໃຫ້ໜຶ່ງສ່ວນສາມເວັກເຕີ OB ບວກໃຫ້ ຄູນເຂົ້າໄປເນາະ ເວັກເຕີ GO ຕົວນີ້ປ່ຽນມາເປັນລົບເວັກເຕີ OG ໄດ້ ບໍ່ມີບັນຫາເນາະ ປ່ຽນມາເປັນລົບເວັກເຕີ OG ໄດ້ ບໍ່ມີບັນຫາ. ສະນັ້ນ ອັນນີ້ຈະເປັນລົບໃຫ້ຮາກຂັ້ນສອງຂອງ 22 ສ່ວນໃຫ້ສອງເວັກເຕີ OG ແລ້ວກໍບວກໃຫ້ຮາກຂັ້ນສອງ 22 ສ່ວນສອງເວັກເຕີ OC ເນາະ. ມີແລ້ວເນາະ ເວັກເຕີ OA OB ແລະ OC ແຕ່ເຂົາເຈົ້າໃຫ້ຂຽນຕາມ OA OB OC ຊື່ໆ ສະແດງວ່າຍັງເຫຼືອຕົວນີ້ແມ່ນບໍ່? ຕ້ອງໄດ້ຄ່າຕົວນີ້ ແຕ່ຕົວນີ້ບໍ່ມີບັນຫາແມ່ນຕິ? ນີ້ ເບິ່ງຢູ່ນີ້ເນາະ ເບິ່ງຢູ່ນີ້ ອັນນີ້ກໍຄືໜຶ່ງສ່ວນສາມເທື່ອຂອງເວັກເຕີ OA ບວກໃຫ້ເວັກເຕີ OB ນັ້ນເອງ ສຳລັບເວັກເຕີ OG ເນາະ ຢູ່ໃນຂໍ້ທີສອງ ສະແດງວ່າເຮົາຈະແທນຄ່າເຂົ້າໄປເລີຍເນາະ ແທນຄ່າເຂົ້າໄປເລີຍ ຈະເປັນລົບສອງສ່ວນສາມເວັກເຕີ OA ບວກໜຶ່ງສ່ວນສາມເວັກເຕີ OB ລົບໃຫ້ ອັນນີ້ຄູນໜຶ່ງສ່ວນສາມເຂົ້າໄປ ກໍຈະເປັນລົບ 22 ສ່ວນໃຫ້ຫົກເວັກເຕີ OA ລົບ 22 ສ່ວນຫົກເວັກເຕີ OB ເນາະ ແລ້ວບວກໃຫ້ 22 ສ່ວນສອງເວັກເຕີ OC ນັ້ນເອງ ເວັກເຕີ OC ນັ້ນເອງ. ອ້າວ ຄຳນວນທຳມະດາເນາະ ເຫຼືອແລ້ວເນາະ ເຫຼືອແຕ່ຄ່າທີ່ເຂົາເຈົ້າໃຫ້ເຮົາຂຽນຕາມ OA OB OC ເນາະ. ສະນັ້ນເຮົາຈັດເອົາ OA ມາໄວ້ນຳກັນ ແລ້ວກໍ OB ໄວ້ນຳກັນເນາະ. ຕົວນີ້ຂຶ້ນຜູ້ຮ່ວມ OA ມາໄວ້ນຳກັນ ກໍຈະເປັນລົບສີ່ລົບ 22 ເນາະ ສ່ວນໃຫ້ ແມ່ນບໍ່? ລົບສີ່ ຫົກຫານສາມໄດ້ສອງ ສອງສອງສີ່ ລົບສີ່ ລົບໃຫ້ຮາກຂັ້ນສອງ 22 ສ່ວນຫົກເທື່ອຂອງເວັກເຕີ OA. ສຳລັບເວັກເຕີ OB ເດ້ ໜຶ່ງສ່ວນສາມກັບລົບຮາກຂັ້ນສອງ 22 ສ່ວນຫົກ ຂຶ້ນຜູ້ຮ່ວມກໍຈະເປັນສອງລົບຮາກຂັ້ນສອງ 22 ສ່ວນຫົກເວັກເຕີ OB ສ່ວນ OC ມີແຕ່ພົດດຽວ ຂຽນຄືເກົ່າເລີຍເນາະ ສ່ວນສອງເວັກເຕີ OC. ອັນນີ້ກໍຄືເວັກເຕີ AE ນັ້ນເອງເນາະ ເວັກເຕີ AE ນັ້ນເອງ. ສະແດງວ່າເຮົາສາມາດຂຽນໄດ້ເວັກເຕີ AE ຕາມເວັກເຕີ OA OB ແລ້ວກໍ OC ໂດຍທີ່ຈະມີຄ່າຄົງທີ່ມາຄູນໃສ່ເນາະ. ອັນນີ້ກໍຄືເລກໃນຂໍ້ນີ້ ເຖິງວ່າມັນບໍ່ໄດ້ເປັນບົດເລກທີ່ຍາກ ແຕ່ມັນຕໍ່ເນື່ອງພໍສົມຄວນເນາະ ຕໍ່ເນື່ອງພໍສົມຄວນ. ມັນມີຮອດຫ້າຂໍ້ຍ່ອຍ ສະນັ້ນມັນຕ້ອງໃຊ້ເວລາ.